ເນາະ ດຽວມາເບິ່ງສີໄຟເນາະ ໃນການກວດເນາະວ່າ IC U2 ເນາະ ຕົວນີ້ ຫຼືວ່າ U1700 ເນາະ U2 ທີ່ເຮົາປ່ຽນກັນຕັ້ງແຕ່ iPhone 5 ມາພຸ້ນແຫຼະເນາະ ແຕ່ວ່າຄັນລຸ້ນໃໝ່ມັນກໍປ່ຽນຊື່ໄປເລື້ອຍໆ. ມາເບິ່ງເນາະ ອັນນີ້ແມ່ນບອດດີກັບບອດເພເນາະ ອັນນີ້ຂຽນໄວ້ໃຫ້ເລີຍເນາະ ບອດດີກັບບອດເພ ເວລາທີ່ເຮົາວັດເນາະ ມັນຈະຂຶ້ນແບບໃດເນາະ. ຈຸດວັດເນາະ ມັນຈະມີຢູ່ສີ່ຈຸດເນາະ ວັດຢູ່ສົ້ນທ້າຍນີ້ເນາະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ເນາະ ວັດຢູ່ສີ່ຈຸດ. ຖ້າເຮົາເບິ່ງຢູ່ໃນ ZXW ເນາະ ມາເບິ່ງກ່ອນເນາະ ນີ້ ພໍເວລາທີ່ເຮົາຄລິກເນາະ ຈຸດທີໜຶ່ງເນາະ ຈຸດທີໜຶ່ງຢູ່ນີ້ ຢູ່ສົ້ນບອດເນາະ ເປັນຈຸດໄທພອຍເນາະ ມັນຈະເຂົ້າເມັດນີ້ເລີຍວ່າ U1700. ຈຸດທີສອງ ຈຸດທີສາມ ໃຫ້ບໍ່ເຂົ້າເມັດໄປເລີຍ. ຈຸດທີສີ່ເນາະ ຈະເຂົ້າເມັດ U2 ເນາະ ຫຼືວ່າ U1700 ເນາະ. ບາດນີ້ເຮົາກັບມາເບິ່ງເນາະ ວັດກັນ. ວັດກໍຄືເກົ່າເນາະ ເອົາວັດດິບໆເລີຍ ກໍຄືແບບເຮົາໃຊ້ມິເຕີປົກກະຕິນະເນາະ ຈິ້ມ ດຳຈິ້ມຫຍັງ ກາວເນາະ ຈິ້ມກາວ ດຳຈິ້ມກາວເນາະ ແດງໃສ່ວັດເນາະ. ຂ້ອຍຈະວັດບອດດີກ່ອນເນາະ ສັງເກດເບິ່ງຕົວເລກຂ້າງຫຼັງ ຈຸດທີໜຶ່ງປຶບ ອອກຢູ່ເທົ່າໃດ 4.23 ຈຸດທີສອງຄືກັນເນາະ 4.23 ຈຸດທີສາມ ຈຸດທີສີ່ ອອກ 4.23 ເນາະ ຄ່າຈະບໍ່ຕົກເລີຍຈັກໜ່ອຍ ເຫັນບໍ່? ແລ້ວບາດນີ້ບອດເພເນາະ ມາເບິ່ງເດີ ຈຸດທີໜຶ່ງເດີ ປຶບ ເຫັນບໍ່? ຄ່າຕົກລົງປຶບເລີຍເນາະ ກໍຄື 4.03 ລົງໄປຫຼາຍເຕີບເນາະ. ຄ່າທີສອງບໍ່ລົງເນາະ ເອີຍ ຄ່າທີສອງບໍ່ລົງ ຈຸດທີສາມ ຈຸດທີສາມບໍ່ລົງຄືກັນ ເຫັນບໍ່? ຄ່າຕົກ ໄຟຕົກລົງມາເນາະ ໄຟຕົກລົງມາ. ຈຸດທີສີ່ກໍຕົກຄືກັນ ຄ່າເປັນແບບນີ້ເນາະ ປ່ຽນໄດ້ເລີຍ ປ່ຽນ U1700 ໄດ້ເລີຍເນາະ ພັງແນ່ນອນ ພັງແນ່ນອນເລີຍເນາະ. ແຕ່ຖ້າເຮົາວັດໄປແລ້ວມັນອອກ ກໍຄືແບບບອດດີເນາະ ເຮົາຢ່າໄປປ່ຽນມັນເນາະ ມັນບໍ່ໄດ້ເປັນຫຍັງເນາະ. ອັນນີ້ກໍເປັນວິທີການວັດເນາະ ໃຫ້ຮູ້ວ່າມັນຂຶ້ນແບບໃດເນາະ ວ່າເພຫຼືບໍ່ເພເນາະ. ລອງເອົາວິທີນີ້ໄປນຳໃຊ້ເບິ່ງເນາະ ງ່າຍໆເນາະ ໃນການວັດ U2 ເນາະ ຫຼືວ່າ U1700.